ກາບສະບາຍດີ ສະຫວັດດີຈ້າພີ່ນ້ອງເບິດທຸກຜູ້ທຸກຄົນ. ຄລິບນີ້ສາວເມຊິພາພີ່ນ້ອງມາເລາະເບິ່ງບ້ານເນາະພີ່ນ້ອງ ວ່າຊ່າງເພິ່ນເຮັດໄປຮອດໃສແລ້ວເນາະ ອັບເດດພີ່ນ້ອງເອີຍ. ສາວເມກໍຊິພາຍ່າງຂຶ້ນໄປເບິ່ງທາງເທິງເລີຍເນາະ. ກະເບື້ອງເສົາໂສ້ນີ້ເພິ່ນກໍໄດ້ຕິດລຽບຮ້ອຍແລ້ວພີ່ນ້ອງ ສີ່ຕົ້ນເນາະ. ສ່ວນບັນໄດນີ້ເພິ່ນກໍໃກ້ຊິຕິດໃນໄວໆນີ້. ສາວເມຖ່າຍເປັນພາບມຸມກວ້າງເດີພີ່ນ້ອງ ກໍອາດຊິເຫັນພື້ນທີ່ແບບກວ້າງໃຫຍ່ ປະມານນີ້ເລີຍ ໜ້າບ້ານ. ທາງຊ່າງເພິ່ນກໍສັ່ງປູນມາເພີ່ມພີ່ນ້ອງ. ຍ່າງເຂົ້າມາໜ້າບ້ານ ກໍເຫັນຊ່າງເພິ່ນກຳລັງຕິດຫຼອດໄຟພີ່ນ້ອງ. ມື້ນີ້ຊ່າງເພິ່ນກຳລັງຕິດຫຼອດໄຟ ຕິດສະວິດໄຟ ປັກໄຟເນາະ. ເພິ່ນຕິດໄຟຊາລາເປົາແລ້ວພີ່ນ້ອງ ໄຟໂຊຫ້ອງໂຖງເນາະພີ່ນ້ອງ. ໄຟນີ້ສາວເມເລືອກເອງເລີຍ ງາມຢູ່ບໍ່? ນີ້ ບໍລິເວນພາຍໃນຫ້ອງໂຖງບ້ານ ແລ້ວກະຫ້ອງນອນ. ຫ້ອງນອນເພິ່ນກະເດີນສາຍໄຟລຽບຮ້ອຍພີ່ນ້ອງ. ເພິ່ນກຳລັງຊິຕິດປັກໄຟ ສະວິດໄຟມື້ນີ້ແຫຼະ. ໜ້າຕ່າງພີ່ນ້ອງ ໜ້າຕ່າງໜ້າບ້ານ. ໜ້າຕ່າງໜ້າບ້ານນີ້ເປັນກະຈົກພີ່ນ້ອງ ເປັນບານເລື່ອນ. ຍ່າງເຂົ້າມາກະ ພໍດີທາງຊ່າງເພິ່ນກຳລັງຊິຕິດຫຼອດໄຟຍາວພີ່ນ້ອງ ເພາະວ່າເຮົາຊິໃຊ້ເປັນຫຼອດໄຟຍາວ ແລ້ວກະມີໄຟດາວໄລ້ນຳເນາະ. ສາວເມກະມາເບິ່ງເພິ່ນຕິດໄຟນີ້ແຫຼະເນາະ ແລ້ວກະມາເບິ່ງຫ້ອງນີ້. ຫ້ອງນີ້ກະປະມານນີ້ພີ່ນ້ອງ ເພິ່ນກະຕິດປັກໄຟລຽບຮ້ອຍແລ້ວເນາະ. ປັກໄຟສູງຈາກພື້ນ 60 ເຊັນພີ່ນ້ອງ. ສະວິດໄຟແລ 1 ແມັດ 20 ສະວິດໄຟ. ໜ້າຕ່າງ ສ່ວນປະຕູໜ້າຕ່າງນີ້ຍັງບໍ່ຮູ້ວ່າທາງຊ່າງເພິ່ນຊິເອົາມາຕິດໃຫ້ມື້ໃດພີ່ນ້ອງ ໄວ້ລໍອັບເດດຕອນທີ່ເພິ່ນຕິດແລ້ວເນາະ. ປັກໄຟເພິ່ນກະຕິດລຽບຮ້ອຍແລ້ວ. ມາເບິ່ງຫ້ອງນອນອີກຫ້ອງໜຶ່ງພີ່ນ້ອງ. ຫ້ອງນອນມີສາມຫ້ອງ. ປັກໄຟ ເພິ່ນເດີນປັກລຽບຮ້ອຍແລ້ວ. ເພິ່ນຫາກະເລີ່ມເຮັດມື້ນີ້ພີ່ນ້ອງ ປັກໄຟ ສະວິດໄຟ ໄດ້ຫຼາຍຈຸດແລ້ວເນາະ. ຍ່າງອອກມາພີ້ກະຊິເປັນຫ້ອງຄົວ. ຫ້ອງຄົວບໍລິເວນນີ້ກະຊິເປັນໂຕະກິນເຂົ້າພີ່ນ້ອງ. ທາງນີ້ຄົວເຄົາເຕີອັບເດດໃໝ່ລ່າສຸດ ເຮົາປ່ຽນເຊັນເຕີຂອງບານຊິງເນາະພີ່ນ້ອງ ປະຕູຊິງເນາະ ປ່ຽນໃໝ່ແລ້ວ. ໃນຄລິບທີ່ສາວເມລົງໄປກ່ອນໜ້ານັ້ນນະ ມັນຢູ່ຄົນລະມຸມເນາະ ບັດນີ້ໄດ້ຍ້າຍໃໝ່ແລ້ວພີ່ນ້ອງ. ປະມານນີ້ເລີຍ ເພິ່ນກຳລັງໃສ່ແບບເນາະ ຍັງບໍ່ທັນແລ້ວເຄົາເຕີເຮົາ. ດຽວໄວ້ລໍອັບເດດອີກເທື່ອໜຶ່ງຕອນທີ່ເຮັດແລ້ວ. ມາເບິ່ງຄົວເຕົາຖ່ານເຮົາພີ່ນ້ອງບັດນີ້. ຄົວເຕົາຖ່ານ ປະມານນີ້ເລີຍພີ່ນ້ອງ. ມີຄອມເມັນເນາະ ທີ່ພີ່ນ້ອງເພິ່ນຄອມເມັນເຂົ້າມາວ່າ ຄົວເຕົາຖ່ານນະ ຢ້ານແບບມັນຄວັນ ມັນບໍ່ມີໝ່ອງລະບາຍຫັ້ນນະເນາະ. ຄືສາວເມຊິຊື້ພັດລົມດູດຄວັນມາໃສ່ຈຸດນີ້ເລີຍພີ່ນ້ອງ. ໃສ່ຕົງນີ້ເລີຍເນາະ. ເວລາເຮົາດັງໄຟດັງຫຍັງ ເຮົາກະຊິເປີດພັດລົມດູດຄວັນອອກໄປ ລະບາຍອອກນອກພຸ້ນເນາະ. ສ່ວນເຄື່ອງດູດຄວັນສາວເມກະ ຊິຊື້ຢູ່ຝັ່ງໄທເນາະພີ່ນ້ອງ. ດຽວຊິເຂົ້າໄປເບິ່ງຢູ່ໂກບອນ ບັດກັບໄທເນາະ. ບາດນີ້ເຂົ້າມາເບິ່ງຫ້ອງນ້ຳພີ່ນ້ອງ. ທາງຊ່າງເພິ່ນກຳລັງຕັດດິນບລັອກພີ່ນ້ອງ. ຫຼົບກ່ອນ. ຄວັນ ຄວັນ ພີ່ນ້ອງ. ທາງຫ້ອງນ້ຳເພິ່ນກໍໄດ້ຕິດບລັອກແກ້ວຮຽບຮ້ອຍແລ້ວ ບລັອກແກ້ວສ່ອງແສງ. ຫວ່າງກາງກໍເປັນພັດລົມດູດອາກາດຈ້ະພີ່ນ້ອງ. ຕອນນີ້ເນາະ ເພິ່ນກຳລັງກໍ່ແຜງກັ້ນໂຊນແຫ້ງກັບໂຊນປຽກ ກັ້ນຄວາມສູງ 1 ແມັດ 60 ພີ່ນ້ອງ. ສ່ວນອັນຄວາມຍາວອອກມານີ້ 1 ແມັດ 50. ທາງນີ້ກໍຈະເປັນຈຸດຕິດຕັ້ງອ່າງພີ່ນ້ອງ ອ່າງລ້າງໜ້າ. ສ່ວນຝັ່ງນີ້ຈະຕັ້ງຖັງຊັກຜ້າ. ຫ້ອງນ້ຳກະພື້ນທີ່ຄ່ອນຂ້າງຈຳກັດຈ້ະພີ່ນ້ອງ ຫ້ອງນ້ຳເນາະ. ຫັນອອກມາທາງນີ້ກະເປັນປະຕູຫຼັງບ້ານ. ຂ້າງບ້ານພີ່ນ້ອງ. ສ່ວນອັນຫ້ອງນ້ຳເກົ່າອັນນີ້ເນາະ ລໍທຸບຂັ້ນຕອນສຸດທ້າຍພີ່ນ້ອງ. ຕອນທີ່ເຮືອນແລ້ວເນາະ ເຮົາກະຊິທຸບປັບພື້ນທີ່ທາງຫຼັງເນາະ ແລ້ວກະຫຼຸມສ້ວມເກົ່າກະທຳລາຍ ທຸບທຳລາຍ. ແລ້ວກະທາງນີ້ເພິ່ນກະຊິຂຸດຫຼຸມສ້ວມໃໝ່ໃຫ້ເນາະ ທາງນີ້ພີ່ນ້ອງ. ສ່ວນນ້ຳຖິ້ງລະບາຍອອກຈາກບ້ານຫັ້ນນະພີ່ນ້ອງ ເພິ່ນກະຊິໃສ່ທໍ່ລວມກັນມາອອກທາງນີ້ເນາະ ແລ້ວກະສາວມີໜ້າຊິໄດ້ຊື້ທໍ່ເອງເນາະ ເປັນທໍ່ປູນມາວາງພີ່ນ້ອງ ວາງເປັນຄອງລະບາຍອອກໄປພຸ້ນເນາະ ໄປລົງຫ້ວຍທາງພຸ້ນ ເພື່ອລະບາຍອອກຜາຍລວມນ້ຳໃນໝູ່ບ້ານພີ່ນ້ອງ. ອັນນີ້ເປັນຂັ້ນຕອນອີກດົນຢູ່ພີ່ນ້ອງ ສາວມີຊິຊື້ທໍ່ມາໃສ່ເນາະ ໃຫ້ເພິ່ນເຮັດແບບດຶງທໍ່ນ້ຳຖິ້ງນ້ຳເສຍໃນບ້ານອອກມາລວມຢູ່ຈຸດນີ້ ແລ້ວກະລະບາຍອອກພຸ້ນເລີຍ. ປະມານນີ້ເລີຍພີ່ນ້ອງ. ອັນນີ້ມຸມຂ້າງບ້ານເນາະ. ເບິ່ງກະອັນບລັອກແກ້ວເຮົາພີ່ນ້ອງ ທາງຫຼັງຫ້ອງນ້ຳ. ພີ່ນ້ອງ ອັນນີ້ເປັນຊິງລ້າງຈານເຮົາເນາະ. ພື້ນທີ່ໃຊ້ສອຍ ຝັ່ງນີ້ໄວ້ກວບຖ້ວຍກວບບ່ວງ ວາງເຄື່ອງປຸງໂຊນນີ້ພີ່ນ້ອງ. ຖ້າມີເຕົາໄມໂຄເວຟກໍວາງ. ທາງນີ້ກໍຕິດຮູດດູດຄວັນເດີພີ່ນ້ອງ ຮູດດູດຄວັນ ແລ້ວກະລະບາຍອອກທາງຈຸດນີ້ເລີຍ. ທາງນີ້ເຮົາກໍຊິວາງໝໍ້ຫຸງເຂົ້າວາງຫຍັງ. ທາງນີ້ກໍເປັນປັກໄຟພີ່ນ້ອງທີ່ໝາຍໄວ້ເນາະ ປັກໄຟ. ປະມານນີ້ເລີຍພີ່ນ້ອງ. ສາວມີກະຖ່າຍ ບໍລິເວນພາຍໃນບ້ານສູ່ພີ່ນ້ອງເບິ່ງນຳກັນເນາະ. ມີຫຍັງກະຄອມເມັນມາບອກສາວໝີໄດ້ເດີພີ່ນ້ອງ ເພີ່ມເຕີມ. ເຮັດແບບໃດມັນຊິຈົບ ເຮັດແບບໃດມັນຊິງາມເນາະ. ເດ້ພີ່ນ້ອງ ຊິງລ້າງຈານນີ້ສາວໝີຊື້ມາເອງເນາະ ຄືຂອງອຸປະກອນຫ້ອງນ້ຳພີ່ນ້ອງ ສາວໝີຊື້ເອງໝົດເລີຍ ກັບອຸປະກອນຄົວ ຊື້ເອງໝົດ ແລ້ວກະອຸປະກອນໄຟ ຕິດໄຟ ບລັອກໄຟ ສະວິດໄຟ ສາຍໄຟບາງສ່ວນພີ່ນ້ອງ ບາງສ່ວນທີ່ຈະຕິດຕັ້ງປັກໄຟຮອບບ້ານເນາະ ຮອບບ້ານເອົາໄວ້ໃຊ້ສອຍພາຍນອກພີ່ນ້ອງ. ຊ່າງເພິ່ນບໍ່ໄດ້ໃຫ້ມາໃນງົບ ເພິ່ນໃຫ້ອອກເອງເນາະ. ສາວໝີກໍໄດ້ຊື້ສາຍໄຟມາຮຽບຮ້ອຍແລ້ວ ແລ້ວກໍເປັນທໍ່ PVC ທີ່ຈະເດີນທໍ່ນ້ຳພີ່ນ້ອງ ເປັນກອກນ້ຳ ລ້ອມບ້ານ ອ້ອມບ້ານມີສີ່ຈຸດເນາະ. ສາວໝີກໍໄດ້ອອກເອງ ແຕ່ວ່າລໍໃຫ້ທາງຊ່າງເພິ່ນຄຳນວນໃຫ້ເນາະວ່າ ຊື້ທໍ່ຈັກເສັ້ນ ຊື້ກອກ ຊື້ຂໍ້ຕໍ່ແມ່ນຫຍັງຫັ້ນນະພີ່ນ້ອງ. ດຽວສາວໝີຈັ່ງຊິຊື້ມາແຕ່ຝັ່ງໄທເນາະ ຊິໄປເບິ່ງຢູ່ໂກບອນເນາະ. ພີ່ນ້ອງ ໜ້າຕ່າງເຮົາກໍຄ່ອນຂ້າງກວ້າງເດ້ ກວ້າງໃຫຍ່. ຫ້ອງນອນແທບຈະບໍ່ໄດ້ໃຊ້ສ່ອງແສງເລີຍພີ່ນ້ອງ ເພາະວ່າໜ້າຕ່າງເປັນໜ້າຕ່າງກະຈົກແລ້ວເນາະ ໜ້າຕ່າງກະໃຫຍ່. ຊ່າງເພິ່ນກໍນອນຢູ່ນີ້ເລີຍເດ້ພີ່ນ້ອງ ນອນເຝົ້າຂອງ ເພິ່ນຊິຢູ່ໜ້າງານຈົນເທົ່າງານແລ້ວເລີຍເພິ່ນວ່າ. ພີ່ນ້ອງ ແທັງນ້ຳສາວໝີຊື້ມາຕັ້ງແຕ່ດົນພຸ້ນເນາະ ຍັງບໍ່ທັນຕິດຕັ້ງເດ້ ມີຕັ້ງໄວ້ຢູ່ພຸ້ນ ເອົາໄວ້ ບໍ່ຮູ້ວ່າເພິ່ນຊິຕິດຕັ້ງຕອນໃດເນາະພີ່ນ້ອງ ເບິ່ງໄປແຕ່ລະຂັ້ນຕອນເນາະ. ສາວໝີກະນີ້ແຫຼະພີ່ນ້ອງເອີຍ ມາຄູ່ມື້ເລີຍ ມາເຈາະເບິ່ງເພິ່ນເຮັດງານ ມາເບິ່ງວ່າອັບເດດໄປຮອດໃສເນາະ. ທາງຊ່າງເພິ່ນກຳລັງວັດພື້ນທີ່ ຈະໃສ່ຫຼອດໄຟຍາວພີ່ນ້ອງ. ສ່ວນບານປະຕູທີ່ເຮົາຊື້ມາລອບນັ້ນນະ ເພິ່ນກະຍັງບໍ່ທັນຕິດຕັ້ງພີ່ນ້ອງ ຍັງເກັບໄວ້ຢູ່ໃນຫ້ອງເກັບຂອງຢູ່. ແລ້ວກະມືຈັບປະຕູເນາະພີ່ນ້ອງ ສາວໝີກະຊື້ມາຮຽບຮ້ອຍແລ້ວ ຊື້ມາເອງເນາະ. ເດ້ ນີ້ເລີຍພີ່ນ້ອງ ມີທັງຕົວຈິງຕົວຫຼອກ ຊື້ມາຄົບຊຸດເລີຍ ເປັນສະແຕນເລດ ໂຊເຫຼັກພີ່ນ້ອງ. ແລ້ວກະອຸປະກອນຫ້ອງນ້ຳ ກະຈົກ ອັນນີ້ພີ່ນ້ອງ ກະຈົກ ກະຈົກກະແກະແລ້ວ. ນີ້ໄຟ ໄຟເສົາໂຊພີ່ນ້ອງ ກະຊື້ມາຄົບແລ້ວເນາະ. ແລ້ວກະອຸປະກອນເປັນຊັ້ນວາງຄຣີມອາບນ້ຳ ອີ່ຫຍັງຫັ້ນນະພີ່ນ້ອງ ໃນຫ້ອງນ້ຳເນາະ ເປັນລາວຕາກຜ້າເຊັດມື ແລ້ວກະກ່ອງໃສ່ກະດາດທິດຊູເນາະ ຊື້ມາແລ້ວ. ພັດລົມພີ່ນ້ອງເດ້ ພັດລົມດູດອາກາດເນາະ ເພິ່ນແກະແລ້ວ ພັດລົມດູດອາກາດ ປັບອາກາດ. ອັນນີ້ກໍເປັນໄຟໂຊຫົວເສົາທາງຂຶ້ນພີ່ນ້ອງ ສອງຕົ້ນນ້ອຍທາງເທິງນັ້ນ ໄຟຊາລາເປົາ ໄຟໂຊພີ່ນ້ອງ ເພິ່ນຕິດຮຽບຮ້ອຍແລ້ວ ອັນນີ້ເລີຍເນາະ. ອັນນີ້ຄືໃນຮູບ ໃນຮູບຈະເປັນແບບນີ້ ຮູບໜ້າກ່ອງ ຕິດແລ້ວເປັນແບບນີ້ພີ່ນ້ອງ. ສ່ວນສີບ້ານເນາະພີ່ນ້ອງ ສາວໝີກໍເລືອກຮຽບຮ້ອຍແລ້ວ. ດຽວສາວໝີຈະຂຶ້ນໃຫ້ເບິ່ງເດີພີ່ນ້ອງ ຂຶ້ນໃນຈໍເນາະວ່າ ສີພາຍນອກສາວໝີເອົາເບີໃດເນາະ ລະຫັດໃດ ແລ້ວກະສີພາຍໃນລະຫັດໃດເນາະ ແລ້ວກະສີເສົາໂຊກັບແອວບ້ານ ຊ່ອງແອວຕົວບ້ານເນາະ. ເດ້ພີ່ນ້ອງ ອັນນີ້ຄືອຸປະກອນໄຟເຮົາຫັ້ນແຫຼະພີ່ນ້ອງ ເປັນກ່ອງເປັນສະວິດ ເປັນອີ່ຫຍັງ ປັກໄຟຄົບເລີຍ ຄົບລຽບຮ້ອຍເນາະ. ທາງຊ່າງເພິ່ນກໍນັບເບິ່ງລຽບຮ້ອຍ ເປັນເບເກີ ເບເກີແອ ເບເກີເຄື່ອງທຳນ້ຳອຸ່ນ ເບເກີເຕົາໄຟພີ່ນ້ອງ. ແລ້ວກະທາງນີ້ ກ່ອງນີ້ເປັນຮູດດູດຄວັນພີ່ນ້ອງ ຮູດດູດຄວັນ. ແລ້ວກະອັນນີ້ເປັນອຸປະກອນທີ່ຊ່າງເພິ່ນຊື້ມາເນາະ ເປັນໄຟດາວໄລ້ ເຮົາມີຊື້ເປັນເຕົາໄຟຟ້າມາໃສ່ພີ່ນ້ອງ ທາງນີ້ເລີຍ ເຕົາໄຟຟ້າຢູ່ນີ້ ນີ້ ເພິ່ນເອົາມາເບິ່ງຂະໜາດພີ່ນ້ອງ. ອັນນີ້ຄືເຕົາໄຟຟ້າເນາະ ຄົວໄທພີ່ນ້ອງເອີຍ ເຕົາໄຟຟ້າ ເຕົາໄຟຟ້ານີ້ເຮົາຊິໃສ່ຫວ່າງນີ້ພີ່ນ້ອງ. ສາວມີຊິພາມາເບິ່ງຈຸດນີ້ເລີຍເນາະ ຈຸດນີ້ຄືເຕົາໄຟຟ້າ. ເພິ່ນກໍເອົາຕົວຈິງມາພີ່ນ້ອງ ເອົາມາວັດແທກເບິ່ງຂະໜາດເນາະ 59 ເຊັນ 60 ເຊັນເນາະ ໜ້າເຕົາ. ນີ້ກໍຊິເປັນຈຸດຕິດຮູດດູດຄວັນພີ່ນ້ອງ ແລ້ວກໍເຈາະອອກຜະໜັງນີ້ ແລ້ວກໍທາງໃນເຄົາເຕີພີ່ນ້ອງ ໃນເຄົາເຕີລົງໄປນີ້ເນາະ ສາວມີກໍຕິດເປັນພັດລົມຄືກັນເນາະ ພັດລົມດູດອາກາດ ເພື່ອວ່າເຮົາໃຊ້ເຕົາໄຟຟ້າມັນຮ້ອນ ແລ້ວແບບເຮົາຢາກລະບາຍອາກາດພາຍໃນຕູ້ອອກເນາະ. ປະມານນີ້ເລີຍ ຊິງລ້າງຈານຢູ່ຫັ້ນເລີຍ. ທີ່ເພິ່ນເອົາຂຶ້ນມານີ້ກະຂຶ້ນມາເບິ່ງຂະໜາດຕົວຈິງພີ່ນ້ອງ ຂະໜາດຂອງອ່າງຕົວຈິງເນາະ. ທາງນີ້ກະສາຍໄຟທີ່ຈະຕິດຕູ້ເບເກີໄຟພີ່ນ້ອງ ສະວິດຄຸມໄຟ ຫຼອດໄຟຢູ່ນີ້ເລີຍ. ບາດນີ້ສາວມີຊິພາເບິ່ງທາງນອກບ້ານເນາະພີ່ນ້ອງ ຢືນທາງໜ້າບ້ານ. ບາດນີ້ແນມຂຶ້ນມາເນາະ ຊິເປັນແບບໃດພີ່ນ້ອງ. ຄືທາງນີ້ຫາເປັນລະບຽງເຫຼັກເນາະ ລະບຽງເຫຼັກອັນນັ້ນເນາະ ເພິ່ນເຊື່ອມລະບຽງທາງເທິງແລ້ວ ແລ້ວອັນນີ້ເພິ່ນຍັງບໍ່ທັນເຊື່ອມ. ບາດນີ້ສາວມີຫາໄດ້ບອກເພິ່ນວ່າຢາກໄດ້ເປັນປະຕູເຫຼັກນຳພີ່ນ້ອງ ປະຕູເຫຼັກແບບເປີດ ສອງມືເປີດແບບນີ້ເນາະ ໄວ້ກັນແບ້ພີ່ນ້ອງ ແບ້ມັກຂຶ້ນໄປຂີ້ໃສ່ເຮືອນເນາະ ກໍເລີຍຊິໃຫ້ເພິ່ນເຮັດເປັນປະຕູເຫຼັກໃສ່ໃຫ້. ອັນນີ້ກໍພໍດີໄດ້ອອກຄ່າໃຊ້ຈ່າຍເພີ່ມພີ່ນ້ອງ ເຮັດປະຕູໂຕນີ້ເນາະ. ອັນໃດທີ່ມີເພີ່ມເຕີມອອກມາຈາກງົບທີ່ເຮົາຄຸຍກັນເນາະ ສາວມີກໍໄດ້ຈົກງົບອອກຕ່າງຫາກອີກໄດ໋ພີ່ນ້ອງ. ອັນນີ້ຄືບໍລິເວນໜ້າບ້ານເນາະ. ສີຂອງໄມ້ເຊີລ່ານີ້ພີ່ນ້ອງຍັງຊິປ່ຽນເນາະ ຊິປ່ຽນເປັນສີນີ້ເລີຍ. ສາວມີຈະຂຶ້ນຮູບໃຫ້ເບິ່ງ ສີດຽວກັນເລີຍເດີພີ່ນ້ອງກັບນີ້ ເສົາເຮົາອັນນີ້ ສີແອວບ້ານນີ້ ເຮົາຈະທາສີຢູ່ນີ້ ຢູ່ນີ້ ນີ້ ແລ້ວກະແອວບ້ານ ອ້ອມບ້ານເລີຍ. ສ່ວນບົວເສົານີ້ເຮົາຊິບໍ່ໄດ້ທາພີ່ນ້ອງ ຊິໃຫ້ເປັນສີຂອງສີພາຍນອກບ້ານເນາະ. ສາວມີໄດ້ເລືອກສີ ແລ້ວກະຄອນເຟີມສີໄປກັບທາງຫົວໜ້າງານເພິ່ນລຽບຮ້ອຍແລ້ວພີ່ນ້ອງ. ມາເບິ່ງມຸມຂ້າງບ້ານອີກລອບພີ່ນ້ອງ. ບ້ານກະຍັງບໍ່ທັນແລ້ວເນາະພີ່ນ້ອງ ກະຄ່ອຍໆອັບເດດໄປເທື່ອລະໜ້ອຍ. ຖ້າຢືນຢູ່ຂ້າງບ້ານເພື່ອນບ້ານເນາະພີ່ນ້ອງ ກະຊິເຫັນຕົວບ້ານປະມານນີ້ເລີຍ. ລົດໃຫຍ່ພີ່ນ້ອງ ລົດໃຫຍ່ຜ່ານຍາມໃດແລ້ວ ປານສຽງຟ້າຮ້ອງ. ໝາກຍົມພີ່ນ້ອງ ປາດ ໝາກຍົມ ເຕັມຕົ້ນເລີຍ. ໝາກຍົມຕົ້ນນີ້ຫາແຊບໄດ໋ພີ່ນ້ອງ ມັນບໍ່ຄ່ອຍສົ້ມແຮງເນາະ ພໍດີກິນ. ນ້ອງໂຕກຽວຊິຕັດລົງຢູ່ພີ່ນ້ອງ ຢ້ານມັນຂຶ້ນໃສ່ສາຍໄຟ ຊິຕັດລົງໃຫ້ມັນເປັນຕົ້ນຕ່ຳລົງ ໃຫ້ມັນເປັນພຸ່ມເນາະ. ໃຫ້ນ້ອງໂຕກຽວວ່າງກັບນ້ອງໂໜ່ງ ດຽວຊິບອກໃຫ້ນ້ອງມາຕັດໃຫ້. ຕົ້ນມະຍົມໜ້າບ້ານພີ່ນ້ອງເອີຍ ດີເນາະ. ແລ້ວກໍມີຕົ້ນຄູນພີ່ນ້ອງ ຕົ້ນຄູນຢູ່ໜ້າບ້ານກໍດີເພິ່ນວ່າ ກໍເລີຍຊິບໍ່ໄດ້ຕັດອອກເນາະ ມີແຕ່ຊິຕັດລົງເນາະ ບໍ່ໃຫ້ເພິ່ນຂຶ້ນສູງ ເພາະວ່າເພິ່ນໃກ້ສາຍໄຟພີ່ນ້ອງ. ມີຕົ້ນໝາກມີ້ ໝາກຂຽບ ໜ້າບ້ານເຮົາກະ ຖ້າເຮືອນແລ້ວກະໄດ້ເຄຍພື້ນທີ່ໃໝ່ກະຊິງາມຂຶ້ນພີ່ນ້ອງເອີຍ. ຊິເຄຍຈຸດນີ້ເນາະ ກະຊິເຫັນໂຕບ້ານຂອງເຮົາແບບຊັດເລີຍ ແນມອອກມາຈາກຖະໜົນເນາະ. ຖ້າແນມມາຈາກຖະໜົນຝັ່ງນີ້ຫາ ຕູບນີ້ມັນຊິບັງເບິດພີ່ນ້ອງ. ຕອນນີ້ຊິພາມາເບິ່ງມຸມຂ້າງນີ້ເນາະ ບາດນີ້. ມຸມຂ້າງໆ ນີ້ເລີຍ. ສ່ວນຫຼັງຄາຫາພີ່ນ້ອງ ສາວມີຍັງຊິກວດຄືນອີກເທື່ອໜຶ່ງ ອີກຫຼາຍເທື່ອເລີຍເນາະ ເພາະວ່າເພິ່ນຫາຂຶ້ນໄປແກ້ເທື່ອລະໜ້ອຍພີ່ນ້ອງເອີຍ ຍັງແກ້ບໍ່ 100%. ທາງເຮົາກໍຍັງຊິກວດຄືນວ່າຜ່ານຫຼືບໍ່ຜ່ານເນາະ ກໍໃຫ້ເພິ່ນແກ້ໃຫ້ ເພາະວ່າບ້ານກະຍັງບໍ່ໄດ້ອັນນັ້ນພີ່ນ້ອງເອີຍ ຍັງບໍ່ໄດ້ແລ້ວລະອຽດເນາະ. ເຮົາກໍລໍເບິ່ງວ່າເພິ່ນຊິເກັບໃຫ້ເຮົາລະອຽດສ່ຳໃດ ເຮົາກໍເບິ່ງໄປແລ້ວກໍບອກເພິ່ນໄປ ແລ້ວກະເພື່ອສົ່ງມອບເນາະພີ່ນ້ອງ. ເຮົາກໍໄດ້ກວດເບິ່ງງານວ່າເຮົາໂອເຄບໍ່ ພໍໃຈບໍ່ ມີຈຸດໃດທີ່ມັນບໍ່ໂອເຄກໍໃຫ້ເພິ່ນແກ້ໃຫ້ເນາະ. ເຫຼັກພີ່ນ້ອງ ເຫຼັກອັນລະບຽງບ້ານນີ້ເພິ່ນກໍຊິທາສີດຳເນາະ. ລໍລຸ້ນຢູ່ພີ່ນ້ອງ ມື້ໃດເພິ່ນຈັ່ງຊິຕິດຕັ້ງເນາະ ເພາະວ່າຊ່າງເພິ່ນກະເຮັດທັງຄົວເຄົາເຕີນຳເນາະ ແລ້ວກະເຮັດອັນນີ້ນຳພີ່ນ້ອງ ເຫຼັກລະບຽງນຳ ແລ້ວກະເຮັດຕິດກະເບື້ອງອັນນັ້ນນຳເນາະ. ເພິ່ນກະເຮັດງານໃນຫຼາຍສ່ວນເນາະພີ່ນ້ອງ ແບບແລ່ນໄປແລ່ນມາວ່າຊັ້ນຊະ ເຮັດອັນນີ້ແລ້ວ ແລ້ວກະໄປເຮັດອັນນັ້ນຕໍ່ ເຮັດອັນນັ້ນລໍເຄື່ອງ ຂອງຍັງມາບໍ່ຄົບເນາະພີ່ນ້ອງ. ເພິ່ນກະຊິມາຕິດບັນໄດ ຕອນນີ້ຫາຊ່າງເພິ່ນເວົ້າວ່າ ລໍທາງຫົວໜ້າງານເພິ່ນເອົາຂອງມາສົ່ງເປັນກະເບື້ອງຫ້ອງນ້ຳພີ່ນ້ອງ ມາຍັງບໍ່ທັນຄົບເນາະ. ຖ້າກະເບື້ອງຫ້ອງນ້ຳມາຄົບ ເພິ່ນກະຊິຕິດກະເບື້ອງຫ້ອງນ້ຳເລີຍ. ຕອນນີ້ເພິ່ນກະເຮັດແບບເຄົາເຕີໄວ້ເນາະ ຖ້າລໍກະເບື້ອງນານ ເພິ່ນກະຊິມາຕິດກະເບື້ອງຂັ້ນໄດກ່ອນ. ນີ້ແຫຼະພີ່ນ້ອງ ແລ້ວກະລາວລະບຽງບ້ານນີ້ແຫຼະເນາະ. ສາວມີກະມາຈອບເບິ່ງຕະຫຼອດຢູ່ພີ່ນ້ອງເອີຍ. ຖ້າເມືອຝັ່ງໄທກໍໃຫ້ນ້ອງສຸກເນາະ ມາເບິ່ງໃຫ້ທຸກໆແລງ 5 ໂມງແລງ ທາງຊ່າງເພິ່ນເລີກງານເນາະ ນ້ອງສຸກກະແລ່ນມາເບິ່ງ ແລ້ວກໍຖ່າຍຄລິບສົ່ງໃຫ້. ຕັ້ງແຕ່ສາວມີມາຝັ່ງໄທຫາພີ່ນ້ອງ ຫຼາຍມື້ຫາ ສາວມີກໍມາເຝົ້າຊ່າງ ມາເບິ່ງຊ່າງເພິ່ນເຮັດງານທຸກມື້ເລີຍເນາະ. ເພິ່ນກໍຊິຖາມຈຸດໃດທີ່ເພິ່ນບໍ່ເຂົ້າໃຈເນາະ ສາວມີກໍຊິມາບອກເພິ່ນ. ສາວມີກໍໄດ້ຄຸຍກັບເພິ່ນ ບອກເພິ່ນ ແບບບອກໄປເບິດແລ້ວພີ່ນ້ອງ. ອັນໃດທີ່ເພິ່ນຍັງບໍ່ເຂົ້າໃຈເນາະ ເພິ່ນກໍຊິຖາມຄືນ. ຕອນນີ້ເພິ່ນກໍໂອເຄແລ້ວພີ່ນ້ອງ ສາວມີກໍເລີຍປ່ອຍໃຫ້ເພິ່ນເຮັດໄປເນາະ. ເອົາໄວ້ຕອນແລງໆ ພີ່ນ້ອງ ສາວມີຈັ່ງຊິມາເບິ່ງອີກເທື່ອໜຶ່ງເນາະ. ປ່ອຍໃຫ້ເພິ່ນເຮັດງານໄປກ່ອນເນາະ ເພາະວ່າທາງຊ່າງເພິ່ນກໍຂໍພີ່ນ້ອງເອີຍວ່າ ກາງເວັນນີ້ຫາຊ່າງເພິ່ນຊິຂໍເວລາທຳງານເນາະ. ຖ້າເຮົາເຂົ້າມາກໍຊິເກະກະເພິ່ນແດ່ ແລ້ວກໍເພິ່ນກໍຊິແບບເຮັດງານບໍ່ສະດວກເນາະພີ່ນ້ອງ. ສາວມີກໍເລີຍຊິກັບກ່ອນເນາະ. ຕອນນີ້ກໍເປັນເວລາ 10 ໂມງເຊົ້າພີ່ນ້ອງ. ດຽວເອົາໄວ້ຕອນແລງໆ 5 ໂມງເນາະ ສາວມີຈັ່ງຊິເຂົ້າມາອີກລອບໜຶ່ງເນາະ. ສຳລັບຄລິບນີ້ສາວມີຂໍຕົວລາໄປກ່ອນເດີພີ່ນ້ອງ. ພົບພໍ້ກັນໃນຄລິບຕໍ່ໄປ. ສະບາຍດີ. ບາຍບາຍ.